ມັນມີຊ່ວງໃດທີ່ວ່າເອື້ອຍແລ່ນໆໄປແລ້ວ ແລ້ວຮ່າງກາຍເອື້ອຍແບບມັນແບບບອກໃຫ້ຢຸດບໍ່? ແບບຄ້າຍໆກັບວ່າເຮົາມີຄວາມຮູ້ສຶກວ່າເຮົາແບບເມື່ອຍ ເຮົາບໍ່ຢາກແລ່ນຕໍ່ໄປແລ້ວຊີ້ນະ ຫຼືວ່າເຫດການນີ້ມັນມັກເກີດຂຶ້ນບໍ່ ຊ່ວງທີ່ວ່າເອື້ອຍແລ່ນໃໝ່ໆ? ດ້ວຍຄວາມທີ່ແລ່ນຫຼາຍລາຍການເນາະ ຄວາມຮູ້ສຶກນັ້ນມັນຈະບໍ່ຄ່ອຍມີ ແຕ່ວ່າຫຼາຍຄົນອາດຈະມີ ແຕ່ສຳລັບລົດແກ້ວເອງບໍ່ຄ່ອຍມີ. ຄັນມີ ວົງການນັກແລ່ນນີ້ເຂົາເອີ້ນຈິດຕະວິທະຍາອັນໜຶ່ງ ຄັນເຮົາເຄີຍຈຸກແລ້ວ ຫຼືວ່າເຄີຍໃຈອອກກາງຄັນລາຍການໃດການໜຶ່ງແລ້ວ ໂອກາດທີ່ມັນຈະອອກກາງຄັນອີກສອງສາມອີເວັນຂ້າງໜ້າ ຫຼືວ່າລາຍການຕໍ່ໄປນະ ມີສູງ. ໂອ້ ໂດຍ. ມັນເວົ້າເລື່ອງແນວຄິດຈິດໃຈນຳໂຕນີ້ ເພາະວ່າຄູຝຶກລົດແກ້ວເອງແນະນຳວ່າ ຊ່ວງທີ່ອາຍຸ 25 ປີລົງມານະ ເພາະວ່າລົດແກ້ວແລ່ນຕັ້ງແຕ່ອາຍຸຍັງນ້ອຍ 15 ປີໄປເນາະ ເພິ່ນແນະນຳວ່າບໍ່ຟ້າວແລ່ນມາລາທອນເທື່ອເດີເຈົ້າ ເພາະວ່າເຈົ້າຍັງເປັນເດັກນ້ອຍ ອາຍຸປະມານ 25 ຂຶ້ນໄປຈັ່ງແລ່ນມາລາທອນ. ເປັນຫຍັງຄືວ່າຊັ້ນ? ໜຶ່ງ ສະພາບຈິດໃຈ, ສອງ ກ້າມເນື້ອຂອງເຮົາມັນສຳພັນກັນ. ຈິດໃຈສຳຄັນໃດ໋ ເພາະວ່າຕອນຍັງເປັນເດັກນ້ອຍຫັ້ນນະ ເຮົາຍັງຄຸມຕົວເອງບໍ່ໄດ້ເທື່ອ ຢາກເຊົາຍາມໃດກໍເຊົາ ຢາກຢຸດຍາມໃດກໍຢຸດ. ແຕ່ວ່າ ໂດຍ ພໍທີ່ວ່າເລີຍ 25 ປີຂຶ້ນໄປແລ້ວ ສະພາບຈິດໃຈມັນຈະອຸ່ນອຽງທຸ່ນທ່ຽງຫຼາຍກວ່າ. ເມື່ອຍຢູ່ ແຕ່ວ່າມັນກໍໄປໄດ້. ຖາມວ່າເຄີຍຢາກຢຸດບໍ່? ເຄີຍ. ນັກກິລາໄວລຸ້ນຊະເນາະ ຊ່ວງ 18 ປີລົງໄປ 19 18 ປີລົງໄປ ຊ່ວງນັ້ນແລ່ນແຕ່ 10 ກິໂລ.